ຄົນ ມື້ນີ້ຕີນາກະຊິມາເຮັດເປັນມີຫຍັງຢູ່ໃນກະເປົາຕີນາແດ່ເນາະ. ດຽວເຮົາກໍໄປເບິ່ງກັນເລີຍ. ທີ່ຈິງວ່າຈະເຮັດຕັ້ງແຕ່ຕອນເປີດເທີມແລ້ວ ແຕ່ມັນບໍ່ມີເວລາ. ອາດຈະອັດໃນມື້ດຽວນະ, ບາງເທື່ອຕີນາກໍຊິລົງມື້ນີ້ ບາງເທື່ອກໍຊິລົງມື້ອື່ນ. ເສື້ອເກົ່າຢູ່ແຫຼະ ບໍ່ແມ່ນມື້ອື່ນໃສ່ເສື້ອແບບຊີ້ຄືເກົ່າເດ້ ກໍປ່ຽນເສື້ອນັ້ນແຫຼະເນາະ. ດຽວເຮົາກໍໄປເບິ່ງກັນເລີຍເນາະວ່າມີອີ່ຫຍັງຢູ່ໃນກະເປົາຂອງເຮົາແດ່ເນາະ. ທີ່ຕີນາໄດ້ລົງຮູບໄປໃນໄອຈີ ຕີນາຖາມທຸກຄົນວ່າ ໃຜໄດ້ຈັດກຽມໄປ ກຽມເປີດສົກຮຽນແລ້ວ ຕອນນັ້ນຍັງບໍ່ໄດ້ເປີດເນາະ. ໂອເຄ ດຽວຕີນາຈະເບິ່ງຮູບໂຕທີ່ຕີນາຖ່າຍເບິ່ງໃຫ້ຄົນໃນໄອຈີເບິ່ງເນາະ. ພໍເປີດມາເຈີຫຍັງຮູ້ບໍ່ທຸກຄົນ? ນີ້ ເປີດມາເຈີອັນນີ້ ແມວ. ນີ້ເນາະ ເປັນຮູບນີ້ທີ່ຕີນາໄດ້ຖາມທຸກຄົນເນາະວ່າ ໃຜກຽມເຄື່ອງຮຽນແລ້ວເມັ້ນເລີຍເນາະ. ຕີນາກໍໄດ້ຖາມແລ້ວ ເຊິ່ງເນັດມັນຊ້າ ຖ້າໃຫ້ມັນຂຶ້ນກ່ອນ ຕີນາຊິໃຫ້ເບິ່ງ. 2 ຊົ່ວໂມງຜ່ານໄປ ເຮີ້ຍ ມັນຍັງບໍ່ໄດ້ເທື່ອທຸກຄົນ. ແຕ່ຕີນາເຮັດແບບເລື່ອນຂຶ້ນແລ້ວເນາະ. ນີ້ເນາະ ເປັນຮູບນີ້ທີ່ຕີນາໄດ້ໂພສໄປຖາມເນາະ. ຕີນາກໍມີກະເປົາສີແດງ ມີປຶ້ມ ມີພັບສໍ ມີເກີບ ປຶ້ມຂຽນ. ອໍ ຕີນາກໍຝາກຕິດຕາມໄອຈີນາ ໄອຈີຕີນາມີສອງໄອຈີເນາະ ເປັນໄອຈີນີ້ເລີຍເນາະ ຕີນາ ສາກຸທີ ທີ່ຈິງຕີນາຕັ້ງວ່າ ຕີນາ channel_youtube ເນາະ ແຕ່ປ່ຽນຍ້ອນວ່າມັນບໍ່ຄັກ. ແລ້ວກໍອີກໄອຈີໜຶ່ງຕີນາແມ່ນກໍ ຕີນາບູມ ຫຼື ຕີນາ .iboom ນີ້ແຫຼະເນາະ. ດຽວເຮົາມາເບິ່ງກັນເລີຍເນາະວ່າເຮົາມີຫຍັງໃນກະເປົາແດ່. ນີ້ ອຸ້ຍ ໜັກແທ້ວະ. ເຊິ່ງກະເປົາໂຕນີ້ຕີນາແບບຊື້ຢູ່ມິນິໂຊເນາະ ທຸກຄົນກໍໜ້າຊິຮູ້ ກໍຄືຊື້ມາພາຍໃນ 2 ອາທິດມັນກໍເປື້ອນແລ້ວ. ຕອນທີ່ຕີນາເອົາໄປໂຮງຮຽນນະ ກະເປົານີ້ໝູ່ຕີນາຊື້ກິບ ລາວກໍຊື້ຄືກັນ ແຕ່ຕອນນັ້ນໄປນະ ບໍ່ໄດ້ໄປພ້ອມກັນເນາະ ໄປຕ່າງຫາກເນາະ ກໍຊື້ມາພ້ອມກັນແບບ. ດຽວເຮົາມາເບິ່ງກັນເລີຍເນາະ ກະເປົາຕີນາຈະເປັນສີສົ້ມເນາະ ແລ້ວກໍດ້ານຫຼັງ ໜັກຕາຍ. ດຽວເຮົາມາເປີດກັນເລີຍເນາະວ່າມີຫຍັງແດ່ເນາະ. ດຽວເຮົາມາເປີດຈາກຊັ້ນນີ້ກ່ອນເນາະ ນີ້ເນາະ ຊັ້ນນ້ອຍເນາະ. ດຽວເຮົາມາເປີດກັນເລີຍເນາະ. ໃນຕີນາກໍບໍ່ໄດ້ໃສ່ຫຍັງຫຼາຍເນາະ ມັນຈະເປັນສີ ກໍຈະມີແພເຍົາວະຊົນເນາະ ຊຸດເນົ່າ ແລ້ວກໍເປັນໝວກເຍົາວະຊົນ ແລ້ວກໍກັບສໍເນາະ. ກັບສໍຕີນາກໍບໍ່ໄດ້ມີຫຍັງຫຼາຍ ກໍມີແບບບິກອັນນັ້ນອັນນີ້ເນາະ ອັນໃດເນາະ. ແລ້ວເຮົາມາເບິ່ງຊັ້ນຕໍ່ໄປກັນເລີຍ. ຊັ້ນຕໍ່ໄປເນາະ ກໍຈະມີເປັນ ນີ້ໃສ່ແອວເນາະ ແລ້ວກໍຈະມີເປັນປຶ້ມເນາະ. ນີ້ເປັນປຶ້ມ ປຶ້ມຈັດຕາຕະລາງ ແລ້ວກໍຈະເປັນປຶ້ມແບບຮຽນເນາະ ມ.1 ເນາະ. ເຊິ່ງມັນຮຽນໂຄດຍາກ. ໝົດແລ້ວ ບາຍບາຍ. ສຳລັບວັນນີ້ຕີນາກໍຕ້ອງຂໍຕົວລາໄປກ່ອນເນາະ ບາຍບາຍ. ໃຜຢາກໃຫ້ຕີນາເຮັດຫຍັງ ເມັ້ນເລີຍຈ້າ.